ບ່າວລີກຳລັງຊິເດີນທາງໄປກັບນາງໄຊ ພີ່ນ້ອງເອີຍ ກຳລັງຊິເຂົ້າໄປໝູ່ບ້ານແຫ່ງໜຶ່ງ. ພໍດີໄດ້ຄຸຍກັບນ້ອງໄຊມື້ວານນີ້ວ່າມີຄອບຄົວຄອບຄົວໜຶ່ງເພິ່ນອະນາຖາແຮງເນາະ ກຳລັງຊິເຂົ້າໄປເບິ່ງແຫຼະ. ເຮົາເດີນທາງມາເຫັນນ້ອງຫຼ້າເພິ່ນຍ່າງມາແຕ່ໃສເດ ບາດນີ້ເດ ຫຼຽວໜ້າຫຼຽວຫຼັງຢູ່ ຜູ້ສາວຊ້ຳບໍ່ຫັ້ນເນາະ. ເຈົ້າພໍຮູ້ຈັກຢູ່ບໍ່ ໄຊເບິ່ງກ່ອນເດີ. ບໍ່ຮູ້ ມາແຕ່ໃສເບິ່ງກ່ອນເດີ. ເບິ່ງໜ້າລາວຄືຊິຮູ້ ເບິ່ງນີ້ ໂອ້ ຕົກເຕັກຕົກເຕັກ ຍ່າງໄປໃສ ຕົກການຕົກງານບໍ່ ແນວໃດ ອັນນີ້ເບິ່ງກ່ອນ. ໃສລະ ເບຣກກ່ອນ ເປີດດູ ເປີດກະຈົກດູ. ເອົ້າ ສະບາຍດີ. ເອົ້າ ອັນນີ້ມັນເອື້ອຍຂ້ອຍຕິ? ຮະ ໄປໃສນັ້ນ? ເອື້ອຍລູກປ້າຂ້ອຍນະ. ມາແຕ່ເຮັດວຽກ. ມາແຕ່ເຮັດວຽກ. ເອື້ອຍເຈົ້າບໍ? ເອົາ ຮູ້ຈັກກັນບໍ່ນີ້? ສະບາຍດີ ໂດຍ. ເອີ ປ້າຂ້ອຍ. ມາແຕ່ໃສ? ມາແຕ່ເຮັດວຽກເຊໂປນ. ເອົາ ຄືຍ່າງ ຄືໄດ້ຍ່າງ? ອັນຢາງລົດນະມັນຊອດ. ຢາງລົດ. ມາກັບໝູ່ບໍ່? ໂດຍ. ເອົາແລ້ວ ບາດນີ້ກໍໄດ້. ຂໍເມືອນຳໄດ້ບໍ່? ຮະ? ຂໍເມືອນຳໄດ້ບໍ່? 100,000. ໂອ້ຍ ໄກບໍ່? ບ້ານໄກບໍ່? ໂອ້ ອັນນີ້ຢູ່ບ້ານນາດອນນີ້. ເອີ ພໍດີແລ້ວ 100,000 ຄ່າລົດ. ດຽວໆ ຂ້ອຍແອບລົດກ່ອນ ຂ້ອຍຈອດລົດກ່ອນ ແປັບໜຶ່ງ ແປັບໜຶ່ງ ລົດຫຼາຍ ແປັບໜຶ່ງ ແປັບໜຶ່ງ. ມັນໝູດຈຸອອກ. ເອີຍ ຂໍເມືອນຳໄດ້ບໍ່ລາວວ່າ? ໂຢ ຕ້ອງເກັບໄດ້ ນ້ຳມັນແພງຄູ່ມື້ນີ້. ມັນກໍໄດ້ ໄປໃຊ້ ລົງເບິ່ງລາວໜ້ອຍໜຶ່ງໄປ. ມາແຕ່ເຊໂປນຊັ້ນບໍ່? ເອົາເລີຍ ພີ່ນ້ອງເອີຍ ໄດ້ຫຍັງມານະ ເບິ່ງຫາ. ເອີ ເອົາລະ ສະບາຍດີ. ເອີ ມີໂທລະສັບ ມີເສື້ອຜ້າລາວ ກະເປົາ. ເອີ ຍ່າງມາແຕ່ໃສ? ມາແຕ່ຮອດໃສເຈົ້າມານີ້? ຍ່າງມາແຕ່ບ່ອນຂົວຫັ້ນ ຢູ່ບ່ອນໂຂງຫັ້ນ. ເອີ ເອົາລະ ໝູ່ຢູ່ໃສບັດນີ້ ໝູ່ຫາ? ໝູ່ໄປໃສ່ຢາງລົດລະ ໄປໃສ່ຊີນ ເຂົາຍ່າງກ່ອນ. ເຈົ້າຍ່າງມາກ່ອນ. ໂດຍ. ອ້າວ ກໍບໍ່ພໍ ບໍ່ຖ້າໝູ່ແດ່ເຮີ້ຍ ອັນໃດກໍໄດ້. ໝູ່ລາວຊິກັບເຊໂປນບໍ່? ໝູ່ມາສົ່ງບໍ່ລູກ? ມາສົ່ງ. ເອີ ມັນໃກ້ຊິຮອດແລ້ວນະ ຄວາມໝາຍວ່າ. ໂດຍ. ມັນກໍບໍ່ໃກ້ປານໃດເດ້ ບໍ່ລີເບິ່ງ. ໂອ້ ດົນອີ່ຫຼີ ຍ່າງນີ້ພໍດີຈ່ອຍເລີຍເນາະ. ຕົກງານບໍ່? ວ່າເປັນແນວໃດ? ອອກຈາກງານບໍ່ ຫຼືວ່າແບບໃດຈັ່ງໃດ? ບໍ່ ອັນຫົວໜ້າເຮົາເມືອຫວຽດ ແລ້ວເຮົາກໍຢາກເມືອພັກຢູ່ເຮືອນຫັ້ນນະ. ເອີ ແລ້ວບັດນີ້ແບບພີ່ນ້ອງກັນບໍ່ ເອົາໄປມາບັດນີ້? ແມ່ນ. ອ້າວ ເອົ້າ ຂ້ອຍຄືບໍ່ຮູ້ວ່າເປັນເຈົ້າ ເຈົ້າຄືບໍ່ຫາຂ້ອຍນະຢູ່ເຮືອນ. ໄປຊັ້ນ ອ້າຍຊິມາສົ່ງ. ໂດຍ. ມີແຕ່ ເອີ ຢູ່ທາງໜ້ານີ້ບໍ່? ແມ່ນ. ໂອເຄ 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 ອັນນີ້ມັນແດດ ດຽວຊິເມືອຖາມໄຖ່ເພິ່ນກ່ອນ ພີ່ນ້ອງເອີຍ. ໄປຂຶ້ນໃສ ເປີດປະຕູໃຫ້ລາວແດ່. ກໍຄືເວົ້າຫັ້ນແຫຼະ 100,000 ຫັ້ນແຫຼະ. ຄັນຫຼາຍໄດ້ 200,000 ກໍໄດ້ 200,000 ກໍໄດ້. ຂຶ້ນ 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 ຂຶ້ນ. ໂອ້ຍ ພໍໄດ້ຕື່ມກັນ. ໂອ້ຍ ກະບາບ. ອ້າ ຮ້ອນເຕີບໄດ໋ນີ້ ພີ່ນ້ອງເອີຍ. ດຳເບິດເຈົ້າ. ຢາກັດກວາ ພີ່ນ້ອງເອີຍເນາະ. ມັນນິດໜຶ່ງ. ໄປ ໄປ. ປ້າ ເພິ່ນບັກຊິຈ່ອຍນີ້ດຽວນີ້. ຮະ? ຈ່ອຍແຮງເພິ່ນດຽວນີ້. ຢູ່ໝ່ອງໃດເຮືອນເຈົ້າ? ນີ້ຢູ່ແຄມທາງນີ້ແຫຼະ. ຢູ່ແປະທາງເລີຍບໍ່? ແມ່ນ ຕິດທາງເລີຍ. ໝ່ອງໃດເດ ບ້ານອາດອນ. ກະລຳບາກບໍ່ ເຮືອນຊານເຈົ້າກໍໄດ້ສາວ ເປັນແນວໃດ? ລຳບາກ. ລຳບາກຄືກັນ. ໂດຍ. ເອົາເລີຍ ເຮົາກໍເລີຍອອກຫາເງິນຢູ່ເມືອງ. ເອີ ຕ້ອງດີ້ນລົນໄປຫາເງິນຢູ່ ຢູ່ເມືອງ ຢູ່ເມືອງ ເມືອງເຊໂປນ ພີ່ນ້ອງ. ມັນກໍບໍ່ໄດ້ໄກ ໝ່ອງບ່າວລີພັກຫັ້ນແຫຼະ. ເອົາ ເອົາແລ້ວກໍໄດ້ ບ່າວລີກໍພັກຢູ່ພຸ້ນ. ໄປໆ ດຽວຊິຕາມໄປເບິ່ງເຮືອນຊານລາວຊັ້ນນະ. ຍັງເປັນຜູ້ສາວລະວ່າເຈົ້ານະ? ຍັງເປັນຜູ້ສາວ. ຍັງເປັນຜູ້ສາວຢູ່ເນາະ. ໂອເຄ ໂອເຄ ພີ່ນ້ອງເອີຍ. ໂອ້ ດີຜູ້ບ່າວບໍ່ຊຸດຂຶ້ນລົດໄປກິນນີ້ເນາະ ໄຊເນາະ. ພໍແຮງແຫຼະ ຍ່າງຜູ້ດຽວຊ້ຳ. ກໍບ້ານອາດອນ ບ້ານອາດອນ ບ້ານສາວເນັດ ສາວໄນ ສາວເນັດບໍ່ ຊື່ຫຍັງວະ? ສາວເນັດ. ເຄີຍໄປ ເປັນພີ່ນ້ອງກັນ. ທີ່ເຄີຍໄປສຳພາດເພິ່ນຢູ່ເທື່ອໜຶ່ງ ມື້ນັ້ນກໍເຄີຍໄປຢາມເພິ່ນ ສາວແນັດ ແຕ່ວ່າແຕ່ດົນແລ້ວແຫຼະ. ໃສ ໝ່ອງໃດ? ນີ້ບໍ່? ນີ້ໆ ໝ່ອງເຂົາຕັ້ງຕູບນີ້ນະ. ຢູ່ນີ້ເລີຍບໍ່? ໂດຍ. ນີ້ບໍ່? ໂດຍ. ອໍ ເອົາເລີຍ ໃກ້ໆນີ້ຊະ ລົດອ້າຍໄດ້ໄວ້ໃສບາດນີ້? ຈອດຢູ່ບ່ອນຕູບຫັ້ນກໍໄດ້ ບໍ່ໄດ້ບໍ່? ເບິ່ງກ່ອນເດີ ຈັ່ງວ່ານີ້ ເບິ່ງຕົວຈິງກ່ອນ ຊິລ້ຽວລົງໄດ້ບໍ່ລະ? ນີ້ ຫຼັງນີ້ເລີຍ. ຫຼັງນີ້? ໂດຍ. ເອົາເລີຍ ຢູ່ຮິມນີ້ເລີຍອັນນີ້ ຈັກວ່າອັນໂຕເຮືອນຫ່າງໆນຳນີ້ຕະກີ້ບໍ່ຈັກບໍ່? ແມ່ນ. ເອີຍ ດຽວນີ້ຍ້າຍໄປເທິງແລ້ວ. ຈະພໍຫັ້ນແຫຼະ ມັນມີເຮືອນຫຼັງໜຶ່ງແບບເກົ່າໆ ນຳນີ້ ບໍ່ ຄືເຄີຍມາກັບນ້ອງໄຊແມ່ນບໍ່ໄຊ? ບໍ່ ບໍ່ເຄີຍ. ມາກັບເຈົ້າຫັ້ນແຫຼະ. ບໍ່ເຄີຍມາ ມີແຕ່ລຸງເຄີຍມານະ. ລຸງເຮີມບໍ່ໃຫ້ມາ? ລຸງເຮີມ. ເອີ ໂອເຄ ໂອເຄ. ລຸງຄົນຫຼໍ່. ລຸງຄົນຫຼໍ່. ໄປ ຢູ່ນີ້ບໍ່? ໂດຍ. ເຮືອນ ໂອເຄ ອ່ະ ຫິ້ວລົງ. ໄປຊັ້ນນະ ພໍດີແລ້ວ ຖືໂອກາດຂຶ້ນມາຢ້ຽມເບິ່ງເຮືອນລາວກ່ອນ ເປັນແນວໃດ? ຢູ່ອັນນີ້ ແຕ່ເກົ່າຢູ່ບ່ອນນີ້ນະ. ແຕ່ກີ້ຢູ່ນີ້ເນາະ. ໂດຍ. ມັນແມ່ນແຫຼະ ມັນມີເຮືອນຫຼັງໜຶ່ງແບບເກົ່າໆ ເຊໆ ຢູ່ນີ້ແຕ່ກ່ອນ ພີ່ນ້ອງເອີຍ. ແມ່ນ. ບັດນີ້ລະມີຮອດໝາກເຂືອ ມີຮອດໝາກເຂືອເຮີ້ຍ. ໄປເບິ່ງ ຢູ່ກັນແນວໃດ. ຢູ່ຮິມນີ້ບໍ? ໄປໆໆ ຂຶ້ນໄປ. ຢູ່ຮິມໆທາງນີ້ເລີຍ ເຮືອນຊານລາວກໍໄດ້. ເຮີ້ຍ ເຮີ້ຍ ຢະ ລົດໃຜຈະຈອດແຊວຢູ່ອັນນີ້? ລົດອ້າຍເຮົາ. ຄັນນີ້ລົດເຂົາ. ອັນນີ້ບໍ່? ໂດຍ. ເຮືອນຊານນ້ອງເພິ່ນ ກໍໂລ່ງ ໂລ່ງໂຈ້ງຄັກຢູ່. ໃຜຢູ່ເຮືອນ? ບໍ່ມີຄົນຢູ່ເຮືອນບໍ່? ມີແຕ່ອ້າຍເຮົາ ແມ່ເຮົາໄປແລ້ວ. ໄປຂຶ້ນເທິງພຸ້ນກໍໄດ້ ຂໍອະນຸຍາດເດີ. ໂດຍ. ໄປ ຂໍຂຶ້ນແດ່ ໄປ ຂຶ້ນແລ້ວ ພາອ້າຍຂຶ້ນກ່ອນ. ຢູ່ນີ້ເລີຍ ຢູ່ຮິມທາງນີ້ເລີຍ ພີ່ນ້ອງເອີຍ. ໂດຍ. ດຽວມານີ້ເຫັນເລີຍ. ໂອ້ໂຫ ເຫຼັກວ່າ ບັນໄດເຫຼັກ. ເບິ່ງ ຂໍຂຶ້ນແດ່ ເປັນຈັ່ງໃດເຮືອນຊານ. ເຮີ້ຍ ເຮີ້ຍ ມາພີ້ກໍໄດ້ ມາ ຍາມມາພີ້ກໍໄດ້. ແວະເຮັດ ເຈົ້າ ເອົາກ່ອນ ຍັງ ລາວກຳລັງຫຸງເຂົ້າ ຄວັນຄຸ້ມຢູ່. ລາວເອົາສາດມາ ແຂກມາ. ເອົາສາດມາໃຫ້ຄັກນີ້. ໂອ້ຍ ນັ່ງໃສກໍໄດ້ດອກ ປູຊຸມເຈົ້ານັ່ງກໍໄດ້. ຊິນັ່ງພີ້. ຍາວບໍ່? ຍາວ. ໂອເຄ. ອັນນີ້ເຮືອນນ້ອງເພິ່ນ ພີ່ນ້ອງ ກໍເປັນເຮືອນ ຈັກຊິເວົ້າແບບໃດ ເຮືອນຝາໄມ້ກະຈາດ ແຕ່ວ່າແປ້ນປູກໍໄມ້ແປ້ນຄັກແນ່ຢູ່ ລາວກໍໄດ້. ເຈົ້ານັ່ງໃກ້ໄຊຫັ້ນກໍໄດ້. ໂອເຄ. ແມ່ງເຂົ້າກໍຈົນມຸ່ນເບິດ ຍັງ ໄກ່ ໄກ່ມັນກິນ. ໂອເຄ ນີ້ເດີ ກິນເຂົ້າກິນນ້ຳມາແລ້ວບໍ່ນ້ອງ? ໂດຍ ກິນແລ້ວ. ດຽວໜ້ອຍຫິວເຂົ້າ ກິນເຂົ້າກ່ອນເດີ. ໂອເຄ ເອີຍ ຈ້າ ຮ້ອນເນາະ. ຮະ? ໂອ້ ແນວມັນ ຍາມມັນ. ຮູ້ຈັກອ້າຍຢູ່ບໍ່ເຈົ້າ? ບໍ່. ບໍ່ເຄີຍເບິ່ງຄລິບຊ້ຳ. ໂດຍ. ໃຜເຄີຍມາຫາເຈົ້າ? ອ້າຍມັນ. ອ້າຍມັນ ໂອເຄ ບ່າວມັນ ໂອເຄ ໂອເຄ. ກັບໃຜອີກ? ບໍ່ເຄີຍເລີຍແຕ່ນັ້ນ. ແລ້ວກໍລຸງມາເທື່ອໜຶ່ງບໍ່? ລຸງເຮີມມາເທື່ອໜຶ່ງບໍ່? ແມ່ນ ລຸງເຮີມມາເທື່ອໜຶ່ງ. ເພິ່ນເອົາເງິນມາໃຫ້ຕອນນັ້ນແມ່ນບໍ່? ບໍ່ແມ່ນຄົນລະຄົນບໍ່? ໂດຍ ເພິ່ນເອົາເງິນມາໃຫ້ຕອນນັ້ນແຫຼະ. ຈັກແສນນະ 4 ແສນບໍ່? ວ່ານັ້ນນະ 4 ແສນກີບ. 4 ແສນ. 4 ແສນກໍປະມານ 600 ບາດ. ແລ້ວກໍເຈົ້າຄືວ່າແລ້ວ ເຈົ້າກໍບໍ່ໄດ້ຢູ່ບ້ານເນາະ ເຈົ້າກໍໄປຢູ່ ໄປເຮັດວຽກຢູ່ພຸ້ນ. ຄັນຄວາມໝາຍວ່າຄົນຊິມາຢາມກໍເຂົາເຈົ້າກໍບໍ່ເຫັນຫັ້ນນະ. ພໍດີອ້າຍກຳລັງວ່າຊິໄປພຸ້ນ ໄປກັບນ້ອງໄຊ ກຳລັງຊິເຂົ້າໄປໝູ່ບ້ານ ໝູ່ບ້ານໜຶ່ງ ຊວນກັນນັດກັນກັບນ້ອງເພິ່ນແຕ່ວານນີ້ ແລ້ວກໍພໍດີມາເຫັນນ້ອງຫຼ້າເພິ່ນຍ່າງມາ ພີ່ນ້ອງເອີຍ. ອ້າຍຖາມແດ່ ຂໍອະນຸຍາດເດີ ເຈົ້າຊື່ຈັ່ງໃດ? ຊື່ເພັດ. ຫະ? ເພັດ. ຊື່ເພັດອີກນີ້ກະ. ໂດຍ. ເອົາແລ້ວ ຫາກໍ ຫາກໍສຳພາດສາວເພັດມາຫວ່າງໜຶ່ງນີ້ ຂາຍໜໍ່ໄມ້. ອັນນີ້ກໍສາວເພັດ ອັນນີ້ກໍສາວເພັດອີກ ອັນນີ້ ສາວເພັດໂສດ ອັນນັ້ນສາວເພັດແມ່ຮ້າງ. ອັນນີ້ຍັງເປັນຜູ້ສາວເນາະ. ໂດຍ ອັນຊື່ເຮົານະຈ້ອຍ ແຕ່ວ່າເຮົາໄປຢູ່ນັ້ນແລ້ວເຮົາຕັ້ງວ່າເພັດ. ໂອ້ ຊື່ເຈົ້າອີ່ຫຼີນະຊື່ຈ້ອຍ. ໂດຍ. ເປັນຫຍັງມັນຄືເອີ້ນວ່າເພັດບັດນີ້? ແບບເຮົາແບບເປັນຄົນອ້ວນແດ່ ກໍແບບເອີ້ນວ່າຈ້ອຍມັນບໍ່ຄືຫັ້ນນະ ເຮົາເລີຍປ່ຽນເອງ. ບໍ່ກ່ຽວດອກ ບໍ່ໄດ້ອ້ວນ ຊ່ຳນີ້ຊິວ່າອ້ວນ. ຂ້ອຍເຄີຍເອີ້ນມາຕັ້ງແຕ່ນ້ອຍ ເຄີຍເອີ້ນແຕ່ເພັດນະ. ຕັ້ງແຕ່ນ້ອຍຈົນໃຫຍ່ກໍເອີ້ນເພັດ. ບາງຄົນກໍເອີ້ນຈ້ອຍ. ຄົນຄືອ້າຍນີ້ເນາະ. ໂດຍ ຄືອ້າຍບໍ່ຈ້ອຍ ບໍ່ຄືເດ້ເນາະ. ບໍ່ຄື. ແມ່ນບໍ່? ມັນກໍບໍ່ຢາກຄືໄດ້ ເຂົ້າໃຈຢູ່. ກໍແມ່ນຄວາມເຈົ້າຢູ່ ມີເຫດຜົນຢູ່. ຄົນຕຸ້ຍມາເອີ້ນຈ້ອຍ ແບບກະຢ່າລະຊື່ເຮີ້ຍເວາະ. ບໍ່ ຄວາມໝາຍວ່າຫັ້ນນະ ບໍ່ຄື ແບບໝູ່ເອີ້ນຈ້ອຍ ບັດເຮົາບັດ ໂອ້ຍ. ກໍເຂົ້າໃຈຢູ່. ອາຍຸຈັກປີ? ອາຍຸ 19 ປີ. 19 ປີ. ຍັງເປັນສາວຢູ່ພີ່ນ້ອງເອີຍ. ໄປເຮັດງານຫຍັງຢູ່ພຸ້ນ? ຂາຍຕົ້ມປາ. ຂາຍຕົ້ມປາ. ໂຢ ເປັນຕາສົດແທ້ເນາະໄຊ. ເອົ້າ ສົດນ້ຳມັນ. ເຈົ້າໄປເຮັດແບບໃດ? ເປັນຄົນ ບໍ່ ເຮັດໝົດເລີຍ ທຸກຢ່າງ ທຸກຢ່າງ ທັງເສີບ ທັງເຮັດ ທັງຫຍັງ. ໂດຍ ທັງໄລ່ເງິນອີ່ຫຍັງເຮົາໝົດເລີຍ. ປ້າ ເຮັດທຸກຢ່າງເລີຍ. ກໍສະແດງວ່າເຈົ້າຮູ້ແລ້ວວິທີປຸງວິທີເຮັດມັນນີ້. ຮູ້. ຄັນວ່ານ້ອງໄດ້ເງິນກໍເປີດອາຫານກໍໄດ້ ໄດ້ເລີຍ ໄດ້ເລີຍ. ໂອເຄ ໂອເຄ. ຄົນຄືລຸງເຮີມຄືກັນ ລາວໄປເປັນພໍ່ຄົວນີ້ແຫຼະ. ແຕ່ກີ້ນະຢູ່ໄທເດ້. ເຮັດເປັນເບິດເລີຍທຸກຢ່າງ. ເປັນ ເຮັດເປັນເບິດເລີຍທຸກຢ່າງເລີຍ. ອ້າຍກໍເປັນຄືກັນ ກິນເປັນ ກິນເປັນທຸກຢ່າງ. ຄືນ້ອງນີ້ຢູ່ເຮືອນນັ້ນບໍ່ເປັນໄດ້ເຮັດກິນນະ ມັນບໍ່ມີເຄື່ອງປຸງຫຼາຍ. ໂດຍ ໂດຍ ມັນບໍ່ຄືເຮົາຢູ່ນຳເຂົາ. ໂດຍ ເຮົາຢູ່ນຳເຂົາແລ້ວແບບມັນມີເຄື່ອງປຸງຫຼາຍ ເຮົາຈື່ໝົດ. ອັນນີ້ພັດມີແຕ່ແປ້ງນົວກັບເກືອສ່ຳນັ້ນ. ເຮົາເລີຍໃຫ້ແມ່ເຮົາເຮັດກິນເອງ. ເຮົາຕ້ອງໄປຫາເລືອກມາເນາະ ວ່າເຮົາຊິໃສ່ຫຍັງແດ່ ໃສ່ຫຍັງແດ່. ຈັກເດືອນເຈົ້າໄປ ດົນແລ້ວບໍ່? ຂ້ອຍຢູ່ຮ້ານເກົ່ານັ້ນ 7 ເດືອນ. ປາດໂທ້. ແຕ່ບັດຂ້ອຍເປັນເຮັດແລ້ວ ຄວາມໝາຍວ່າໃຜກໍຢາກໄດ້ ໃຜກໍຢາກໃຫ້ໄປຢູ່ຮ້ານເຂົາຫັ້ນນະ. ວ່າໄງ ເຈົ້າມີສີມືແລ້ວ ເຈົ້າເກັ່ງແລ້ວ. ບັດນີ້ມີແຕ່ຄົນຕ້ອງການເຮົາຫັ້ນນະ ຜູ້ນີ້ໃຫ້ເງິນເດືອນເທົ່ານີ້ ຜູ້ນັ້ນໃຫ້ເງິນເດືອນເທົ່ານັ້ນຫັ້ນນະ ແລ້ວເຮົາຖືກໃຈໝ່ອງໃດເຮົາກໍຢູ່ໝ່ອງນັ້ນ. ອໍ ເພາະເຮົາຕ້ອງການເງິນເດ້ເນາະ. ໂດຍ. ຄືໃຜ ໂອເຄ ເຂົ້າໃຈລະ. ໂດຍ. ໃຜໃຫ້ເງິນເດືອນຫຼາຍກວ່າເຮົາກໍໄປ. ເອົາແນວນັ້ນຊະ. ເພາະວ່າບາງຄົນ ຫົວໜ້າເກົ່າຫັ້ນນັ້ນ ລາວເອົາໃຫ້ 2 ລ້ານບໍ່ ມັນບໍ່ພໍດຽວນີ້. ແມ່ນ ແຕ່ວ່າ ແມ່ນ ຊິຊື້ເຂົ້າສານແດ່ຫັ້ນນະ. ເຂົ້າໃຈ. ເຮົາພັດສີມື ມີສີໄມ້ສີມືລະບາດນີ້ ໃຫ້ 2 ລ້ານບໍ່ຄຸ້ມເດ້ເນາະ ບໍ່ພໍເດ້ເນາະ. ບັດນີ້ປັດຈຸບັນນີ້ ຂໍໂທດ ເພິ່ນໃຫ້ເທົ່າໃດປັດຈຸບັນນີ້? ປະມານ 3 ລ້ານ. 3 ລ້ານກໍຍັງຖືວ່າໜ້ອຍເດ້ພີ່ນ້ອງເອີຍ ແຕ່ວ່າມັນກະຍັງ ມັນກະທຳມະດາບ້ານເຮົາ 3 ລ້ານນີ້ກໍບໍ່ຮອດ 5,000 ບາດຊ້ຳ. ມັນ 3 ລ້ານກໍຖືວ່າຫຼາຍແລ້ວບ້ານເຮົາ. ແຕ່ບ້ານເຮົາກໍຖືວ່າຫຼາຍ ແຕ່ວ່າມັນກໍ ບາງຄົນກໍລ້ານຫ້າ 4,000 ກວ່າບາດນີ້ແຫຼະພີ່ນ້ອງເອີຍເນາະ. ກິນຢູ່ນຳເພິ່ນ. ໂດຍ. ກໍສະບາຍຕົວນັ້ນແຫຼະ. ບາງຄົນເຂົາອີ່ຕົນເຮົາ ເຂົາກໍເອົາໃຫ້ເງິນ ເຮົາຢູ່ຫັ້ນນະ. ມັນຊິໄດ້ຕິບແດ່. ໄດ້ຢູ່. ມັນມີຂໍ້ດີໄປນັ້ນແຫຼະ. ອ້າຍແຕ່ກ່ອນກໍເຄີຍເສີບ ແຕ່ວ່າຢູ່ໄທດອກ ຮູ້ສຶກວ່າເຄີຍໄດ້ຕິບ 1,000 1,000 ບາດ. ອໍ ຖ້າຈຳບໍ່ຜິດ ໄດ້ເທື່ອດຽວບໍ່? ອໍ ດີໃຈ ເນາະ ດີໃຈ ດີໃຈບັກແຮງ. ໄດ້ຫຼາຍ ໄດ້ຢູ່ບໍ່? ເຂົາເຈົ້າໃຫ້ ເດືອນໜຶ່ງກໍປະມານ 500,000 ກີບ. ບໍ່ຫຼາຍ. ໃຫ້ເທື່ອ 10 ເທື່ອ 20 ກໍເອົາແລ້ວເນາະ. ໂດຍ. ພໍໄດ້ຊື້ສະບູ ຊື້ຢາສີຟັນ ເຮັດໄດ້ຊະ. ກໍຍັງໄຄ 20 ພັນກໍດີໃຈແລ້ວ. ໄດ້ເງິນເກັບ ພໍໄດ້ເງິນເກັບຢູ່ຕິ? ບໍ່ ບໍ່ໄດ້ເລີຍ. ອັນແບບຍາມແບບເງິນເດືອນຍັງບໍ່ທັນໄດ້ອອກ ເຮົາກໍເບີກກ່ອນ ຊື້ເຂົ້າໃຫ້ແມ່. ຄືເຂົ້ານີ້ເຂົ້າຊື້ແລ້ວນີ້ເນາະ. ແມ່ນ. ເບິ່ງຮູ້ເລີຍນີ້ວ່າເຂົ້າຊື້ນີ້. ຊື້. ສອບໜຶ່ງເທົ່າໃດ ອັນປູໂຕຂາຍ ຮ້ານໄຊເດ້ 600,000 ບໍ່? ຂ້ອຍຊື້ນຳລາວ ຕິດໜີ້ລາວຍັງ 300,000 ຢູ່. ເອົ້າ ຍັງຕິດໜີ້ໄຊຢູ່ບໍ່? ໂດຍ ຕິດໜີ້ປູລາວຍັງ 300,000. ໂດຍ ໂດຍ ໂອ້ຍ ກໍວ່າ ຄວາມໝາຍວ່າ ຊຸມຄອບຄົວຊຸມເຈົ້ານີ້ກໍຫາເຊົ້າກິນຄ່ຳ ໂດຍ ກໍລຳບາກຫັ້ນແຫຼະ ເວົ້າງ່າຍໆກໍໄດ້. ຢູ່ຈັກຄົນນີ້ລະໃນເຮືອນນີ້? ຢູ່ເຈັດຄົນ. ເຈັດຄົນ. ພໍ່ແມ່ໄປໃສຕອນນີ້? ໄປໄຮ່ແລ້ວ. ໄປໄຮ່ໄປແລ້ວ. ມີແຕ່ອ້າຍເນາະ. ມີແຕ່ອ້າຍ. ມີແຕ່ອ້າຍເພິ່ນຢູ່ ແລ້ວກະຄອບຄົວລາວກະ ແຕ່ວ່າດິນເຈົ້າເອງ ແຕ່ວ່ານີ້ ດິນເຂົາ. ດິນເຂົາອີກ? ໂດຍ. ໝ່ອງຢູ່ນີ້ເດ້? ບ່ອນນີ້ນີ້ ຂ້າງນີ້ເລີຍ ເຂົາຢູ່ລຸ່ມນັ້ນດິນເຂົາໝົດ. ອັນໝ່ອງຢູ່ນີ້ນະ ດິນເຈົ້າເອງລະວະ? ໂດຍ. ໝ່ອງຢູ່ນີ້ດິນເຮົາເອງ. ຢາກໄດ້ເງິນມາເຮັດຫຍັງ ໄປທຳງານ? ຢາກໄດ້ເງິນອັນຊື້ເຂົ້າ ແລ້ວກະຢາກໄດ້ລົດແດ່. ເພາະວ່າເຮົາເປັນຜູ້ສາວ ເຮົາບໍ່ມີລົດຂີ່ຫັ້ນນະ. ໃຫ້ຜູ້ບ່າວມາຮັບ? ບໍ່ ອັນຢືມລົດເຂົາ ຄັນອ້າຍມາແຕ່ເຮັດວຽກກະມີລົດອ້າຍ. ໂດຍ ໂດຍ ໂດຍ. ເຈົ້າຍັງບໍ່ມີລົດຢູ່? ຍັງ. ກໍຄືວ່າໄດ້ເນາະ ແກ່ນມາກີ້ນີ້ກໍຢາງລົດຊ້ອນ ລົດໝູ່ອັນນັ້ນກໍໄດ້ ລົດໝູ່ ໝູ່ມາສົ່ງ. ໂດຍ. ໝູ່ກໍວ່າ ໂອ້ຍ ເຮັດວຽກນຳໂຕທຸກອີ່ຫຼີເນາະເພັດ ຍາມຊິມາກໍມາເອົາ. ອໍ ບັດມາສົ່ງກໍໄດ້ມາສົ່ງອີກ. ຄັນອ້າຍເຮົາມາແຕ່ຫວຽດນັ້ນ ລາວເອົາໄວ້ລົດຢູ່ເຮືອນນີ້ ໄດ້ໄປເຮັດວຽກຢູ່ ຄັນຍາມເຮົາເມືອ. ມື້ນີ້ລາວມາພັດ ເຮົາກໍມາແຕ່ພຸ້ນແຫຼະ. ດີ້ນລົນໄປຫາເງິນ ຢາກໄດ້ລົດຈັກແດ່ເນາະ ຢາກໄດ້ລົດຈັກຂີ່ແດ່. ແຕ່ວ່າເກັບເງິນບໍ່ໄດ້ ເກັບເງິນບໍ່ຢູ່ເນາະ. ບໍ່ໄດ້ເລີຍ ໝົດ ຍັງບໍ່ໄດ້ໝົດເງິນ ອັນຍັງບໍ່ໄດ້ໝົດເງິນເດືອນນັ້ນ ກະມີຕໍ່ ເບິດກ່ອນແລ້ວ ໝົດຕໍ່ແລ້ວ. ສິ້ນເດືອນສິ້ນໃຈ. ແນວນັ້ນແຫຼະ ໃສ່ຍິ້ມ. ສິ້ນໃຈ. ໂອເຄ ນັ່ງ ນັ່ງຄືຂ້ອຍນີ້ກໍໄດ້ ມັນປວດຂາໄດ້ ຍ່າງມາບໍ່ໄກໜຶ່ງ. ມານັ່ງໂລດ ບໍ່ເປັນຫຍັງ ສະບາຍໆ. ປວດແຂ້ງບໍ່ ມຶນບໍ່? ຮ້ອນ. ມຶນບໍ່ ລາວມຶນແຂ້ງ ໃຫ້ລາວຢຽດກ່ອນກໍໄດ້ ລາວມຶນເດ້ ບໍ່ເປັນຫຍັງດອກ ເປັນຫຍັງ. ອັນນ່າ ຄັນເທົ່າໃດໃຊ້ລົດຫາ? ປະມານ 15 ລ້ານ. ປະມານ 15 ລ້ານ. 18 ລ້ານກໍມີ. ບໍ່ ດຽວນີ້ນະປະມານ 18 ຫັ້ນບໍ່? ໂດຍ ເນາະ 18 ລ້ານ. 18 ລ້ານຢູ່ ໃຜຊື້ນຳເຮົາກໍ 18 ລ້ານໝົດ. 18 19 ພໍ່ເຈົ້າຂາຍລົດແມ່ນບໍ່? ໂດຍ. ເພິ່ນຮັບລົດມາຂາຍຢູ່. ບໍ່ແມ່ນຮັບ ບໍ່ແມ່ນພໍ່ເຮົາຮັບ ພໍ່ເຮົາຂາຍໃຫ້ຫວຽດ. ກະຮັບນຳເຂົາແຫຼະ. ເອົາກຳໄລໝົດເລີຍຫວຽດ. ເຂົ້າໃຈ ເຂົ້າໃຈ ເຂົ້າໃຈ. ເວົ້າງ່າຍໆ ພໍ່ເຈົ້າຮູ້ຈັກໝ່ອງຊື້ ມາຕໍ່ກິນກຳໄລນຳເພິ່ນ. ໂດຍ. ໂອເຄ ຄັນມີເງິນປະມານ 17 18 ລ້ານນີ້ໄດ້ເລີຍລົດນີ້ເນາະ. ໂອເຄ 18 19. ແຕ່ອ້າຍບໍ່ຮູ້ວ່າເຈົ້າຢາກໄດ້ລົດແບບໃດອີກບາດນີ້. ແບບໃດກໍໄດ້ ແບບໃດກໍໄດ້ ຂໍແຕ່ມີ. ລົດແບບເຈົ້າຂີ່ຫັ້ນເດ້ ນຳເຮືອນພໍ່ເຈົ້າຂີ່ໄປນະ ຈັກລ້ານໂຕນະ? 19 ໂຕນັ້ນແພງ. ບໍ່ ຄືແພງແທ້? ເອົາລົດຮອນດ້າມັນບໍ່ແພງ. ເບິ່ງກັນເດີ ພໍເງິນ 18 19 ລ້ານ ຢ້ານພີ່ນ້ອງບໍ່ຈັກ. ສົມມຸດວ່າ 18 ລ້ານ ກະປະມານ 27,000 ບາດ ພີ່ນ້ອງເອີຍເນາະ. ຄັນມີໂອກາດເຮົາຢາກໄປເຮັດຢູ່ໄທເດ້ ແຕ່ວ່າເຮັດພາສະປອດກະບໍ່ໄດ້ແລ້ວ. ເຈົ້າຢາກໄປເຮັດງານຢູ່ໄທ? ໂດຍ. ເປັນຫຍັງຄືຢາກໄປຮອດໄກແທ້? ແບບຢູ່ລາວເຮົານີ້ກະແບບ ມັນດີຢູ່ ແຕ່ວ່າເຮົາຢາກໄປເຮັດວຽກຢູ່ໄທຫັ້ນນະ ແຕ່ບໍ່ເປັນໜັງສືແດ່ ຍາກປານນັ້ນ. ກໍແບບ ມີໃຜຢູ່ໄທ? ມີ ມີໝູ່ເຈົ້າຢູ່ບໍ່? ບໍ່. ນີ້ ເອົາ ຊິເວົ້າພາສາເພິ່ນເປັນຢູ່ບໍ່ບາດນີ້? ແບບຢ້ານແບບມີຄົນລາວແດ່ ບໍ່ມີແລ້ວບໍ່? ມີ ກໍມີ ກໍມີຄືກັນ ມີຄືກັນ ມັນຊິບໍ່ອຶດແລ້ວຄົນຢູ່ພຸ້ນ. ຢາກໄປເຮັດວຽກຢູ່ໄທຕິ? ແຕ່ວ່າມັນກໍເວົ້າຫຼາຍຢ່າງ ເຮັດພາສປອດ ເຮັດອີ່ຫຍັງຕ່າງໆອີກເນາະ. ຢູ່ໄທ ມັນກະເງິນເດືອນເພິ່ນກະສູງກວ່າບ້ານເຮົາແດ່ ກໍເຂົ້າໃຈ ກໍສູງກວ່ານີ້. ແຕ່ນ້ອງພັດບໍ່ໄດ້ໜັງສືແດ່ ກໍບໍ່ກ້າໄປ. ຄັນວ່າມີໝູ່ໄປນະ ໃຄແດ່ ມີໝູ່ຜູ້ເປັນນະ ໄປນຳກັນຊີ້ນະ. ແຕ່ວ່າໄປຜູ້ດຽວ ອ້າຍບໍ່ຢາກແນະນຳປານໃດ ສົມມຸດວ່າເນາະ. ໂດຍ ລາວພັດບໍ່ເປັນ. ເຈົ້າບໍ່ໄດ້ຮຽນຊ້ຳບໍ່? ບໍ່. ແຕ່ນ້ອຍນັ້ນວ່າຊິຮຽນຢູ່ ແຕ່ວ່ານ້ອງເຮົາກໍຍັງນ້ອຍຫັ້ນນະ ບໍ່ມີຜູ້ເອົານ້ອງ. ບັດແລ້ວນ້ອງເຮົາໃຫຍ່ແລ້ວ ເຮົາກໍໃຫຍ່ແລ້ວ ບໍ່ກ້າໄປອີກ. ໝູ່ພັດ ສ່ຳເຮົາພັດໄດ້ຮຽນ ມ. ຮຽນ ປ. ແລ້ວ ເຮົາຍັງ ມ. ປ. ຢູ່ ປ.1 ບໍ່ກ້າເຂົ້າ. ແມ່ນ ແມ່ນແຫຼະ ແມ່ນແຫຼະ ຄືຊິສ່ຳນ້ອງໄຊ ຊິໃຫ້ເຂົ້າ ປ.1 ປ.2 ມັນກໍບໍ່ເປັນຕາເນາະ ມັນອາຍເນາະ ອາຍໝູ່ນີ້ເນາະ. ອາຍເຂົາ. ເຂົ້າໃຈຢູ່. ຂ້ອຍ ມ.1 ປີນີ້ແຫຼະ. ໂອເຄ ຢາກໄດ້ລົດຈັກເນາະ ພໍໄດ້ຂີ່ໄປເຮັດວຽກເຮັດງານ ຂີ່ ກໍສົມມຸດວ່າມີວຽກ ກໍເຈົ້າຂີ່ວຶ້ນມາເລີຍເນາະ ມາ. ແຕ່ວ່າອັນນີ້ມັນຕ້ອງອາໄສໝູ່ມາ ມັນກໍຍາກອີກ ພີ່ນ້ອງເອີຍ. 20,000 ນ້ອຍໆກໍມີຢູ່ບ້ານ ບໍລີຂາຍລົດ ຊື້ໃນຮ້ານເລີຍນະ ບໍລີຊື້ໄປໃຫ້ນ້ອງເພິ່ນ 20,000 20,000 ຖ້ວນໆນີ້ກໍຍັງໄດ້ 21,000 22,000. ລົດໄທຫຼືວ່າ? ບໍ່ ບໍ່ແມ່ນໄທ ລົດມາເລ ມາເລ ແຕ່ກໍຂີ່ດີຢູ່ ແຕ່ວ່າມັນກໍບໍ່ສູ້ໄທແຫຼະ ແຕ່ວ່າເອກະສານຫຍັງຖືກຕ້ອງເບິດນະ ຊື້ໃນຮ້ານມັນເລີຍເດ້. ອ້າຍຊື້ຊ່ວຍເຫຼືອເລື້ອຍຢູ່. ກໍຄິດວ່າເດືອນໃດປີໃດຊິເກັບໄດ້ຊະ ພໍໄດ້? ບໍ່ ບໍ່ຢູ່ຕິ? ມີແຕ່ຢາກໄດ້ ແຕ່ວ່າຄັນເກັບນີ້ເງິນມັນກໍໝົດຫັ້ນນະ. ໃນໃຈເຮົາ ເຮົາຢາກໄດ້ ແຕ່ວ່າຄັນແບບວ່າຊິເກັບເງິນນີ້ ແມ່ກໍໂທຂໍເງິນແດ່ ຫຍັງຫັ້ນນະ. ເຈົ້າກໍເຮັດໄຮ່ຢູ່? ບໍ່. ປູກມັນບໍ່ ຫຼືຈັ່ງໃດ? ມັນກໍໝົດຕາຍແລ້ວ. ບໍ່ ທີ່ເຈົ້າວ່າແມ່ເຈົ້າໄປໄຮ່ນີ້ ໄຮ່ເພິ່ນປູກເຂົ້າບໍ່ ຫຼືຈັ່ງໃດ? ໂດຍ. ບໍ່ ອ້າຍຢາກຖາມວ່າ ເຂົ້າໄຮ່ເຈົ້າໄດ້ຫຼາຍປານໃດ ໄດ້ຈັກສອບ? ໂອ້ຍ ຄັນເຮັດປີໜຶ່ງນີ້ໄດ້ກິນໄດ້ແຕ່ເດືອນໜຶ່ງ. Oh my god ຄົນເພິ່ນຫຼາຍ. ໂດຍ ເຮົາຢູ່ກໍເຈັດຄົນແລ້ວ ແບບວ່າມັນມີສາມສອບເນາະ ຫຼືວ່າສີ່ສອບຫັ້ນນະ ໄຮ່ບໍ່ໄດ້ກວ້າງ. ແລ້ວທີ່ເຫຼືອຫັ້ນຕ້ອງໄດ້ຊື້ຕະຫຼອດເລີຍ? ຊື້ ຊື້ກິນຕະຫຼອດເລີຍ. ໂອເຄ ໂອເຄ ແຕ່ວ່າກໍມີໄຟຟ້າຄັກແນ່ຢູ່ເຮືອນລາວກະ ຫຸງເຂົ້າ ມີໝໍ້ຫຸງເຂົ້າອັນໜຶ່ງ ຄວັນກຸ້ມໆຢູ່. ໄຟຟ້າເຈົ້າເອງເນາະນ້ອງເນາະ ຫຼືຈັ່ງໃດ? ໄຟຟ້າເຮົາເອງ. ເງິນເຮົາເຮັດວຽກນີ້ແຫຼະ. ໂອ້ ເກັ່ງແທ້. ເຮົາເຮັດວຽກນັ້ນ ແຕ່ກີ້ນັ້ນ ເດືອນໜຶ່ງລ້ານຫ້າ ໄຟຟ້ານີ້ນະ 7 ລ້ານ. ປໍ ເຈົ້າກໍເກັບໄດ້ເສີຍ. ເກັບໄດ້. ເຮົາຢາກໄດ້ ແຕ່ຕອນນັ້ນເຮືອນບ່ອນຫຼັງນັ້ນນັ້ນກໍໄຕ້ໄຟໂຄມກິນເຂົ້າຫັ້ນນະ. ມັນບໍ່ມີໄຟຟ້າ. ເຮືອນນັ້ນແຕ່ກ່ອນແຮງກະແຕກ ບໍ່ມີຮອດໄຟ ເວລາກາງຄືນນະ ໃຜຢາກກິນເຂົ້າ ບາງເທື່ອບໍ່ມີໂຄມກະ ໂອ້ຍ ງົມເອົາ. ດຽວນີ້ຫາກໍໄດ້ ຫາກໍປະມານ 3-4 ເດືອນນີ້ແຫຼະ. ມັນຊິເວົ້າພາບໄປກໍຢ້ານພີ່ນ້ອງບໍ່ເຫັນ ແຕ່ບໍລີເຫັນແຕ່ກ່ອນນະ ປ້ອຍ ກໍເຮົາກໍຜ່ານຕະຫຼອດຢູ່ດອກ ເຫັນເຮືອນລາວເຊແຮງຢູ່ໃນຫັ້ນນະ. ຈົນຢູ່ບໍ່ໄດ້. ແມ່ນ ມັນຊິລົ້ມແລ້ວນະ ແລ້ວດຽວນີ້ເພິ່ນມ້າງອອກໄປອັນໝົດແລ້ວ. ໝູ່ແຖວບ້ານນີ້ໃຜກໍຫົວ. ບາງຄົນກໍວ່າ ໂອ້ຍ ອີ່ຕົນເດ້ວ່າ ບາງຄົນກໍຫົວ. ມັນບໍ່ແມ່ນແນວຫົວຕິເນາະ ເຮົາບໍ່ມີເຮັດໄດ້ຊະ. ແບບຫົວແບບເຮືອນຕິດທາງຫັ້ນເຫັນ ແບບວ່າມັນຊິລົ້ມຢູ່ທາງຫັ້ນເລີຍນະ. ເຂົາຫົວວ່າ ເອົ້າ ຈັ່ງໃດເຮືອນເຈົ້າລົ້ມຢູ່ທາງນັ້ນ ເຂົາຮ້າຍເດ້ ເຂົາເວົ້າແນວນີ້. ເຂົາກໍເວົ້າແຊວ ແຕ່ວ່າເຮົາບໍ່ມີເງິນຫັ້ນນະ ຕອນນັ້ນ. ໂອເຄ ແຕ່ວ່າເຈົ້າເອງກໍບໍ່ຍອມທີ່ຈະຢູ່ຊື່ໆ. ບໍ່ຍອມ. ຕ້ອງ ບໍ່ຍອມທີ່ຈະນັ່ງຢູ່ນອນຢູ່ຊື່ໆນະ ດີ້ນລົນໄປ. ໂດຍ. ເພື່ອໄປຫາເງິນມາລ້ຽງຄອບຄົວ ລາວກໍໄດ້. ຄັນວ່າຄົນເຮົາບໍ່ເກັບອອມລອມລິດອີ່ຫຼີນີ້ ເງິນເດືອນ 2-3 ລ້ານນີ້ມັນບໍ່ຢູ່ເດ້ພີ່ນ້ອງ ບໍ່ໄດ້ ຕ້ອງເກັບໄດ້ພໍສົມຄວນລະດັບໜຶ່ງເລີຍແຫຼະ. ຍິ່ງສະໄໝຄູ່ມື້ນີ້ເຂົ້າຍາກໝາກແພງ ຕ້ອງບອກວ່າ ໂທ້ ໂອອິຊິຂວດໜຶ່ງມັນກະ 14-15 ພັນເລີຍ ດຽວເວົ້າຍາກ. ກະຍັງເປັນຜູ້ສາວເຈົ້າເນາະ ຍັງບໍ່ທັນມີຄອບຄົວ ລາວກໍໄດ້ ຍັງ ພີ່ນ້ອງເອີຍ ບໍ່ທັນໄດ້ຢາກໄດ້ບໍ່? ທັນຢາກໄດ້ບໍ່? ກະເຮົາກະເຮັດງານຕະຫຼອດຫັ້ນນະ ມັນແບບບໍ່ຄ່ອຍຢາກລົມນຳໃຜອະ. ບໍ່ມີເວລາເລີຍ. ບໍ່ ນ້ອງຢູ່ຮ້ານຫວຽດນັ້ນນະ ບໍ່ຮູ້ຈັກຮອດຄ່ຳເດ້ອ້າຍ ເຮົາຢູ່ໃນຕະຫຼອດ. ໂອ້ ບໍ່ຈັກຮອດຄ່ຳ. ໂດຍ ຮອດຄ່ຳຮອດມືດ ບໍ່ຮູ້ຈັກເລີຍ. ອັນຍາມຄ່ຳນີ້ນະ ມີແຕ່ຫົວໜ້າໄປເອີ້ນເພັດ ອັນອອກໄປໄຕ້ໄຟຢູ່ນອກແດ່ ໃຫ້ແຂກເຂົ້າມາຢູ່ຮ້ານເຮົາ ເຮົາກໍອອກໄປໄຕ້ ເພາະວ່າຢູ່ຫ້ອງຮ້ານນັ້ນນະ ມັນມີຫ້ອງສ່ວນຕົວ ຫ້ອງຄາຣາໂອເກະຫຍັງຫັ້ນນະ. ເຮັດຢ່າງດຽວເລີຍ ຕຶມໆເລີຍເຈົ້ານະ ເຮັດງານຢ່າງດຽວ. ເຮັດງານຢ່າງດຽວ. ມັນບໍ່ໄດ້ສໍ້ນຳເລື່ອງອື່ນນະ ບໍ່ໄດ້ສໍ້ນຳເລື່ອງຜູ້ບອກຜູ້ບ່າວບໍ່? ບໍ່ ຈັກແຕ່ເຮັດວຽກຫາເງິນຢ່າງດຽວພໍ. ກໍດີແລ້ວພີ່ນ້ອງເອີຍເນາະ ແຕ່ອາຍຸຍັງເດັກຍັງນ້ອຍຢູ່. ໂອເຄ ໂອເຄ ດີ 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 ພີ່ນ້ອງ ໜ້າສະໜັບສະໜູນນ້ອງເພິ່ນຢູ່. ໃຫ້ຖືກເລກເດ້ເນາະ ມື້ແລງນີ້ຊິຊື້ລົດມາໃຫ້ບືນເນາະ ໄຊ. ອັນນັ້ນຄືຄວາມຝັນເລີຍ ແຕ່ກໍຝັນຊື່ໆ. ຖືກເລກຫົກໂຕເລີຍແຫຼະ ຈັ່ງຊິຊື້ມາໃຫ້. ມີບໍ່? ເອົາ ຖືກເລກສອງໂຕບໍ່ໄດ້ເດ້ຫຼ້າເອີຍ ອ້າຍຊື້ມາໃຫ້ໂລດ ຄັນຖືກເລກຫົກໂຕມື້ແລງ. ເອົ້າ ເລກຫົກໂຕກະຈັກຮ້ອຍ 400 ລ້ານ. ພັນໜຶ່ງ 400 ລ້ານຕິ ຊື້ມາໃຫ້ໂລດນະ. ບືນນະ ມັນບໍ່ຖືກງ່າຍໆດອກເລກ. ນ້ຳໃນເຈົ້າໃຊ້ຢູ່ໃສນີ້ນາງ? ຂໍໄປຕັກນຳເຂົາ. ຢູ່ບ້ານອີສາຍນີ້ ບ້ານຊາວ ຢູ່ບ້ານອີສາຍນີ້ບໍ່? ເອົາໄປຕັກຢູ່ພຸ້ນ ເອົາ ຄືຕັກໄກແທ້. ແຕ່ກ່ອນກໍກິນນ້ຳໂຕນີ້ເລີຍ. ບາງທີບໍ່ໄດ້ໄປຕັກຢູ່ພຸ້ນ ກໍຕັກນ້ຳຫ້ວຍນີ້. ນ້ຳຂຸດນີ້ແຫຼະ. ນ້ຳອາບເດ້? ອາບກໍອາບບ່ອນນັ້ນ ມັນບໍ່ມີນ້ຳ. ອາບຢູ່ຫັ້ນ ກິນຢູ່ຫັ້ນ. ເອົາ ຢູ່ໃສເຮືອນເຈົ້າ? ອັນມັນມີເຮືອນອັນປູ່ເຮົາຢູ່ຫັ້ນ ເຮົາເລີຍຂໍຕັກນຳລາວ. ເອົ້າ ຢູ່ນີ້ມັນບໍ່ຄ່ອຍມີນ້ຳສະອາດແມ່ນບໍ່? ບາງຄົນເຂົາມີເງິນເຂົາກໍເຈາະ ແຕ່ນ້ອງກະເຮັດເກັບເງິນບໍ່ໄດ້ດອກ ເຈາະນ້ຳກະ 10 ລ້ານບໍ່ ດຽວນີ້ນະ 10 ລ້ານປານນັ້ນນະ. ໂອ້ ມັນດິນພູເດ້ ແພງເຕີບຢູ່ ແຕ່ວ່າດິນເຈົ້າແປະທາງເລີຍ ແຕ່ວ່າແປະທາງເລີຍ. ແມ່ນ ແປະທາງໃຫຍ່ຫັ້ນຢູ່ ໄປທາງໃຫຍ່ຫັ້ນນະ. ອ່ະ ປະມານນີ້ແຫຼະ ອ້າຍກໍຖາມເລື່ອງລາວເຈົ້າຄ່າວໆ ກະຖືວ່າໂອເຄ ນ້ອງເພິ່ນກະສູ້ຊີວິດພີ່ນ້ອງເອີຍ. ມີໂທລະສັບມີຫຍັງໃຊ້ຢູ່ປົກກະຕິຢູ່ເນາະ? ມີ ມັນກະຊິເພແລ້ວໂທລະສັບ. ເບິ່ງຫາ ຢູ່ໃສ? ຢູ່ ປະໄວ້ໃສຫາ? ມັນເປັນໄດ້ ມັນຄືຊິເພ? ແຕກໝົດແລ້ວ. ເອົາໄປນັ່ງກັບໃສ. ເອົ້າ ບໍ່ ຂໍໂທດເດີ. ອໍ ໝຸ່ນເລີຍ. ໂອ້ຍ ຄືສັ່ນ ອ້າຍຈັບ. ເອົ້າ ມັນຄືສັ່ນ ໄອໂຟນບໍ່? ໄອໂຟນ ຄືຂອງ ໄອໂຟນຂອງເຂົາ ນ້ອງຊື້ຕໍ່. ອຸ້ຍ ຂໍໂທດ ນີ້ ແສນ ມີເງິນ ໄດ້ເງິນແລ້ວ ເບິ່ງເລກມັນດູນະ ໃສ່. ອ່ະ ເບິ່ງເລກຢູ່ໃສ? ຂໍໂທດເດີພີ່ນ້ອງ. ເບິ່ງເລກນີ້ເນາະ ເລກນີ້ ນີ້ໄອໂຟນນ້ອງລະເພິ່ນ ຈໍໝຸ່ນເບິດເລີຍ. ແມ່ບ່າວ ເລກຫຍັງ? 6799401. ເບິ່ງ ເງິນແສນໜຶ່ງ. ແສນໜຶ່ງ. ປ້າ ໂທລະສັບຖືວ່າ ໄອໂຟນຫຍັງນະ? 11. ໄອໂຟນ 11 ນ້ອງຊື້ຕໍ່ນຳເຂົາ 700,000 ກີບ. ໂອ້ຍ ຈັ່ງພໍຫັ້ນແຫຼະ ປະມານ 1000 ງົມງາຍກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ ຖ່າຍເອົາເລກນ້ອງເພິ່ນກ່ອນ ຮະ ນີ້ຄືຄວາມງົມງາຍ ເອີຍ ບາງທີມັນຖືກນີ້ ເພື່ອໄດ້ຊື້ລົດຈັກມາໃຫ້ນ້ອງເພິ່ນນີ້ ຫົກໂຕ ເຈັດໂຕນີ້ ນີ້ພີ່ນ້ອງເອີຍ 10 ທ້າຍມັນ 1001 ອີກໄດ໋ນີ້ ຄືກັນອີກນີ້ ເຫັນບໍ່? ໂອ້ຍ ນີ້ເຫັນບໍ່? ນີ້ 10 ແລ້ວກໍ 01 ເນາະ ທາງໜ້າເພິ່ນ ເບິ່ງເອົາພີ່ນ້ອງເອີຍ ສອງຢ່າງເລກເລີຍ ຂາຍເລກຫົກໂຕ ຮະ? ໃຊ່ວ່າ ອັນ ລວຍຍ້ອນເລກນີ້ແຫຼະ ຖືກເລກຫົກໂຕ ໂອ້ຍ ບໍ່ຮອດພຸ້ນກໍໄດ້ນະ ຊິຊື້ລົດອັນນີ້ໃຫ້ເລີຍ ປານນັ້ນເລີຍ ເຈົ້າຢາກໄດ້ລົດແບບໃດ? ລົດຈັກ ລົດຄິກບໍ່? ໂດຍ ເຈົ້ານິຍົມຢູ່ພີ້ ນິຍົມແມ່ນບໍ່? ຊິຊື້ໃຫ້ລົດ ຄັນອ້າຍຖືກມື້ແລງເດີ ປະ ລົງໄປເອົາອັນນັ້ນເດ້ ນຳລົດອ້າຍ ປະ ພາໄຊລົງກັນປະ ລົງໄປເອົາໝີ່ເອົາຫຍັງແດ່ ຊິເອົາໝີ່ຝາກ ແລ້ວກະເຮົາຊິເດີນທາງຕໍ່ ລົງມາ ລົງມາ ເພາະວ່າ ອັນນີ້ນ້ຳກິນບໍ່ນີ້ລະ? ໂດຍ ເອີ ກະຕຸກນີ້ບໍ່ໄປກອກເອົານະ? ແມ່ນ ເອີ ແຕ່ວ່າເບິ່ງຈອກ ກິນແຫຼະ ກິນແຫຼະ ເຈົ້າຊິກິນບໍ່? ໄປ ໄປ ລົງມາ ລົງມາ ໄປໃສ່ ພໍ່ມຸດ ລົງມາ ອັນນີ້ເຮືອນຄົວເຈົ້າບໍ່ນີ້ເນາະ? ແມ່ນ ບ່ອນເຮັດກິນ ຢູ່ລຸ່ມພີ້ ພີ້ ພີ່ນ້ອງເອີຍເນາະ ເຊາະໆລົງລຸ່ມພີ້ ດິນນ້ອງເພິ່ນກໍໄດ້ ເວບແບບນີ້ບໍ່? ແບບນີ້ຈັກລ້ານໃຊ້ແບບນີ້? ແບບນີ້ປະມານ 18 ນີ້ແຫຼະ 18 ລ້ານ ເວບ ເວບ ພີ່ນ້ອງເອີຍ ໄປ ແພງເດ້ ແຕ່ວ່າມັນເປັນລົດດີເດ້ ຢູ່ພີ້ກໍໄດ້ ອັນນີ້ເສົາເຮືອນເຈົ້າບໍ່ນ້ອງ? ບໍ່ ຂອງເຂົາ ເຂົາເອົາຂຶ້ນພູນີ້ບໍ່ໄດ້ ເອົ້າ ເຂົາຝາກນຳນ້ອງ ເອີ ແຕ່ດົນແລ້ວນີ້ ເບິ່ງຊົງນີ້ກໍໄດ້ ແຕ່ດົນແລ້ວ ເສົາເຮືອນ ໄປຢູ່ຮິມທາງເລີຍ ເຮືອນນ້ອງເພິ່ນກໍໄດ້ ກະເອົາອາຫານນີ້ ເອົານີ້ໃຫ້ລາວກ່ອນ ອັນນີ້ໝ່ອງຊຸມເຈົ້າຂາຍບໍ່ລະ? ແມ່ນ ໝ່ອງຄອບຄົວຊຸມເຈົ້າຂາຍນີ້ ແມ່ເຮົາຂາຍຫຍັງ? ຂາຍໜໍ່ໄມ້ ເອີ ຂາຍໜໍ່ໄມ້ ຂາຍໜໍ່ໄມ້ໜໍ່ຕອກໄປ ເຈົ້າມາຈັກມື້ນີ້? ມາມື້ອື່ນ ວ່າມື້ຮືກໍລົງໄປຄືເກົ່າ ມາສອງມື້ໜຶ່ງ ມື້ສອງມື້ໜຶ່ງ ອ້າຍຊິເອົາອັນນີ້ໃຫ້ ຊື້ມາແຕ່ຮ້ານນ້ອງໄຊຫັ້ນແຫຼະ ຊິແບ່ງໃຫ້ ໄປຕ້ອນນ້ອງໆເຈົ້າ ມີນ້ອງຈັກຄົນຫະ? ສອງ ມີນ້ອງສອງຄົນ ມີໝູ່ນ້ອງ ໂອເຄ ອ່ະ ນີ້ອ້າຍໃຫ້ເດີ ໃຈ ຂອບໃຈຫຼາຍໆ ອັນນີ້ເອົາໃຫ້ ເອີ ຂອບໃຈຫຼາຍໆ ຂອບໃຈຫຼາຍໆ ໄປຊື້ນ້ຳກິນເດີ ໂດຍ ໂອເຄ ນັ້ນແລ້ວ ອ້າຍໄປປະກ່ອນເດີ ອາດຊິເຂົ້າບ້ານ ບ້ານຫຍັງເຮົາຊິໄປນະ? ບ້ານຫຼວງ ບ້ານແກ້ງຫຼວງ ໂອເຄ ເດີນທາງປອດໄພເດີ ໂອເຄ ມີໂອກາດຊິມາຢາມໃໝ່ເດີ ໂດຍ ຢູ່ດີມີແຮງ ສະບາຍດີ ໂດຍ ສະບາຍດີ ໂອເຄ ມາ ເອົາໄມ້ໃຫ້ອ້າຍກ່ອນ ໄປ ໂອເຄ ພີ່ນ້ອງ ບອລລີຂໍໂຕເດີນທາງກ່ອນ ມາກັບນາງໄຊເພິ່ນ ແລ້ວກະມາເຫັນນ້ອງເພິ່ນຢູ່ທາງ ແລ້ວກະຕາມມາເບິ່ງເຮືອນ ແລ້ວກະໂອເຄຢູ່ ເຮືອນລາວກໍໄດ້ ເອີ ສັງກະສີໝ້ຽງຊ້ຳເນາະ ເຂົ້າຂີ້ໝ້ຽງເບິດແຫຼະ ເອົາຝາກນ້ອງເພິ່ນແດ່ ນ້ອງເພັດ ພີ່ນ້ອງເອີຍ ສາວໂສດ ອາຍຸຫາກະ 19 ປີ ສູ້ຊີວິດ ຢາກໄດ້ລົດຈັກ ຢາກໄດ້ເງິນມາຊື້ເຂົ້າລ້ຽງຄອບຄົວວ່າຊັ້ນເນາະ ເປັນເສົາຫຼັກໃຫ້ຄອບຄົວເພິ່ນກໍໄດ້ ສະບາຍດີ ຢູ່ດີມີແຮງ ບາຍບາຍ ພີ່ນ້ອງ.